ກາບທັກທາຍສະບາຍດີພີ່ນ້ອງປ້ອງປາຍໝົດສູ່ຄົນ ໃນບັນຍາກາດຍາມເຊົ້າມື້ນີ້ກໍໄດ້ມາເຮັດຢູ່ເຮັດກິນ ງານດອງ ງານດອງພີ່ນ້ອງ ໃນບັນຍາກາດຍາມເຊົ້າ. ກໍຈະມີເປັດ ເປັດ ທຸກຄົນມາເຮັດກິນເປັດມື້ນີ້ຫາ ໃນບັນຍາກາດຍາມເຊົ້າໆ ມື້ນີ້ຢູ່ບ້ານນອກຄອກນາເຮົາພີ່ນ້ອງ ຈັດງານແບບທຳມະດາທຸກຄົນ. ມາເບິ່ງທາງນີ້ກໍກຳລັງຕົ້ມເຄື່ອງໃນທີ່ຈະລາບເປັດມື້ນີ້ຫາ ມາເບິ່ງແມ່ຄົວເພິ່ນນີ້ ແມ່ຄົວກຳລັງຄົວຊີ້ນ ຄົວຊີ້ນ ຊີ້ນເປັດ ຊິລາບເປັດທຸກຄົນ. ລາບເປັດລາບໄກ່ ລາບເປັດລາບໄກ່ ງານດອງ ຈັດງານແບບທຳມະດາ ຢູ່ບ້ານນອກຄອກນາເຮົາ. ໂອ້ ງາມອີ່ຫຼີຜັກນີ້ເນາະ ຈະກິນບໍ່ໄດ້ຫຼອກເຂົ້າປຸ້ນນີ້. ງາມອີ່ຫຼີ ງາມອີ່ຫຼີ. ນີ້ຈະເປັນເຂົ້າປຸ້ນທຸກຄົນ ງານດອງບ້ານນອກຄອກນາເຮົາກໍແບບນີ້ແຫຼະທຸກຄົນ. ອັນນີ້ຈະເປັນ ນີ້ໆ ເພິ່ນຢາກໃຫ້ເບິ່ງ ນ້ຳເຂົ້າປຸ້ນ ນ້ຳເຂົ້າປຸ້ນ ສີມືເຈ້ເພິ່ນມາແຕ່ກຸງເທບນີ້ ກໍເປັນຕາແຊບທຸກຄົນ ຫຼາຍອັນຫຼາຍແນວ. ລອງ ມາລອງເດີເຮີ້ຍ ມາລອງເດີເຮີ້ຍ. ເຂົ້າປຸ້ນ ເຂົ້າປຸ້ນ ເຂົ້າໜົມຈີນທຸກຄົນ ເຂົ້າໜົມຈີນ. ນ້ຳນີ້ ນ້ຳຫຍັງອັນນີ້ຫາ? ປານິນ ນ້ຳປານິນນະ. ໂອ້ ເຂັ້ມຂຸ້ນ ເຂັ້ມຂຸ້ນ ເຂັ້ມຂຸ້ນ. ຢ່າງ ຢ່າງ ອັນນັ້ນໄປທີ່ມືນະ ຕາໄດ້ຄົນເດ້ ຄືວ່າບລັອກໄດ້ອະ. ທາງນີ້ກໍກຳລັງຊອຍຊີ້ນທີ່ຈະລາບທຸກຄົນ ຊີ້ນເປັດ ຊີ້ນເປັດ ກຳລັງເຮັດ ເພາະວ່າກະກຽມຖ້າບັນດາພີ່ນ້ອງມາຫໍ່ເຂົ້າຕົ້ມໃນບັນຍາກາດຍາມເຊົ້າ. ບັນດາພີ່ໆນ້ອງໆບ້ານເຮົາກໍໄດ້ມາຫໍ່ເຂົ້າຕົ້ມ ໄດ້ກະໄດ້ກຽມ ຖືວ່າຍັງເຮັດທຳມະດາຕອນເຊົ້ານີ້ທຸກຄົນ. ມາເບິ່ງບັດຕອນເຊົ້າພຸ້ນແຫຼະ ເພິ່ນຊິໄດ້ຂ້າຄວາຍທຸກຄົນ ແຕ່ວ່າຕອນເຊົ້ານີ້ເພິ່ນກໍຂ້າເປັດຂ້າໄກ່ແບບທຳມະດາ. ຕົກຕອນແລງມາເພິ່ນກໍຈະຂ້າໝູທຸກຄົນ. ທາງນີ້ກໍໄດ້ກະໄດ້ກຽມປິດໝາກເຜັດທີ່ຈະຂົ້ວ. ໃຊ້ເບຍບໍ່ໄດ້ມານະ. ຮະ? ໄທເລາະ ເຈົ້າຊິໄປຄົວນະ ໃຊ່ບໍ່ມີໄຟ ເຈົ້າບໍ່ດັງໄໝ. ກຳລັງແຕ່ງກິນທຸກຄົນ ກຳລັງກະກຽມ ເພື່ອວ່າແຂກຄົນມາຫໍ່ເຂົ້າຕົ້ມເຂົ້າໜົມ ເຮົາກະຊິໄດ້ຍໍໃຫ້ທ່ວງທັນເວລາ. ກໍຈະເຮັດເມນູແບບຄົວນີ້ທຸກຄົນ ຊີ້ນເປັດ ຊີ້ນເປັດ. ເປັດເທບ ເປັດເທບ. ທາງນີ້ກໍກຳລັງກະກຽມຊິປີ້ງຫົວທາບີທຸກຄົນ ໃຫ້ຫົວໜ້າເພິ່ນຈັດການນີ້. ໂອ້ ເຮັດໃຫຍ່ແທ້ໄມ້ປີ້ງນີ້. ຍັງບໍ່ໄດ້ເອືອບເດີ. ຈະມາປີ້ງບີທາຫົວນີ້ ເຮັດແບບເມນູແບບແຊບໆເລີຍ. ວັນນີ້ມາເບິ່ງທາງນີ້ທຸກຄົນ. ໂອ້ຍ ພາກັນເຮັດຫຍັງນີ້ຮະ? ໂອ້ ໃສ່ເປັດທຸກຄົນ. ເອົາມາໃສ່ລາບບໍ່ນີ້? ເພິ່ນຊິໃສ່ລາບນີ້ ເພິ່ນຄົວໃສ່ເປັດ ໃສ່ເປັດແບບຕັບໄຕ ທີ່ຈະມາຕົ້ມ ແລ້ວຊິເຮັດລາບ. ເຮັດແບບແຊບໆເລີຍເນາະມື້ນີ້ເນາະ. ເຮັດແບບແຊບໆເລີຍມື້ນີ້. ມື້ນີ້ກະນ້ຳປະປາກໍບໍ່ມາເນາະ. ໂອ້ຍ ລຳບາກອີ່ຫຼີ ລຳບາກເລີຍ ຢູ່ບ້ານນ້ຳປະປາກໍບໍ່ມາ. ໂອ້ຍ ຊິໄດ້ໄປແກ່ນ້ຳອີກແລ້ວ ຟັງເວົ້ານີ້. ເຕັມໄດ້ ຊິໄດ້ນ້ຳແຕ່ລະຄືນ ມື້ຄືນນີ້ຈົນ 5 ທຸ່ມພຸ້ນເຕັມເດ້. ນ້ຳນີ້ຕົກມາຕອນເຊົ້າແລ້ວ ປິດຕອນກາງຄືນນີ້ໄດ້ຢູ່ ຕອນກາງຄືນຫາ. ນັ່ງຖ້າຈົນ 5 ທຸ່ມກາງຄືນ ໂອ້. ອັນນີ້ບໍ່ໝູຮີດຫາ? ນີ້ແຫຼະ. ຊື້ ໂອ້ ໂຕເທົ່າໃດນີ້ຫາ? ໂຕລະພັນ ໂຕລະພັນໜຶ່ງ ບໍ່ໄດ້ນ້ອຍນະ. ງາມເນາະ ໝູນີ້ເນາະ. ງາມ ມີໂຕງາມໆເດ້. ຊື້ຢູ່ໃສນີ້ຫາ? ເຮືອນບ້ານກາງຫັ້ນ. ໂອ້ ແມ່ນໆ ບໍ່ວ່າ ຢ່າເປັນໝູຮີດທຸກຄົນ ໝູເຂີຍ ແບບໝູເຂີຍ ເພາະວ່າຊື້ມ້ຽນ ຕ້ອງເອົາໝູຕີນປອດ ເປັນໝູຕີນປອດແບບດຳໝົດ ດຳຕີນປອດທຸກຄົນ ເພາະວ່າຮີດຄອງປະເພນີ ແຕ່ລະບ້ານກໍແບບນີ້ທຸກຄົນ ບໍ່ມີການ ບໍ່ມີດາມ ບໍ່ມີດ່າງ ບໍ່ມີຂາວທຸກຄົນ ມີແຕ່ແບບວ່າດຳໝົດຕີນປອດ ເພື່ອຢາກໃຫ້ງາມ. ໝູຮີດຂອງເຂີຍ ຖ້ວຍ 15 ໃບ ໄກ່ 15 ໂຕ ໝູຕີນປອດໂຕໜຶ່ງທຸກຄົນ. ຕອນເຊົ້າເພິ່ນກໍຈະໄດ້ຄົວກັນທຸກຄົນ ເພາະວ່າເຮັດຮີດເຮັດຄອງ. ຄັນບໍ່ມີໝູຕີນປອດນີ້ກໍຍາກເດ້ທຸກຄົນ ຫານີ້ຍາກເຕີບເດ້ ໝູຕີນປອດນີ້. ທາງນີ້ເພິ່ນກໍໄດ້ຂັງເປັດຂັງໄກ່ກະກຽມມ້ຽນ ເພາະວ່າຊິໄດ້ເຮັດຢູ່ເຮັດກິນ ຢ້ານບໍ່ຖ້ວງບໍ່ທັນບໍ່ພໍທຸກຄົນ. ອັນນີ້ກໍຈະພາທຸກຄົນຂຶ້ນເບິ່ງທາງເຮືອນ ວ່າເພິ່ນເຮັດຫຍັງທຸກຄົນ. ບັນຍາກາດຍາມເຊົ້າໆ ທາງນີ້ກະຫໍ່ເຂົ້າຕົ້ມ ກຳລັງຫໍ່ເຂົ້າຕົ້ມພີ່ນ້ອງ. ເຮັດຕາມຮີດຕາມຄອງປະເພນີບ້ານເຮົາ ຕອນເຊົ້າມາກໍຈະມີພີ່ມີນ້ອງມາຫໍ່ເຂົ້າຕົ້ມແຕ່ເຊົ້າ ກຳລັງກະກຽມຈັດງານແບບເລັກໆ ທຸກຄົນ ບໍ່ໄດ້ຈັດງານໃຫຍ່. ວິທີການຫໍ່ເຂົ້າຕົ້ມບ້ານເຮົາກໍແບບນີ້ແຫຼະທຸກຄົນ ບໍ່ໄດ້ຂົ້ວ ບໍ່ໄດ້ຫຍັງ ບໍ່ໄດ້ເຮັດສຸກຫັ້ນນະ ແບບວ່າເອົາເຂົ້າສານມາແລ້ວກໍຫໍ່ໃສ່ກ້ວຍ. ເອີ ເຂົາລົງເຟສ ເອີ ບຸນສົ່ງຫັ້ນເດ້. ໂອ້ ພີ່ນ້ອງວ່າເພິ່ນວ່ານະ. ເອີ ວ່າ ບ້ານຕາລຸງນີ້ບໍ່ມີຜູ້ຊາຍເນາະ ວ່າມີແຕ່ຜູ້ຍິງ. ໂຢ ບ້ານໃດບໍ່ມີຜູ້ຊາຍເນາະ? ກໍຊິບໍ່ມີຜູ້ຊາຍຫັ້ນນະ ຜູ້ຊາຍນີ້ເຂົາເຈົ້າອອກເຂົ້ານາແຊງ ບັດເວົ້າໄປເວົ້າມາກໍວ່າ ຜູ້ຊາຍມັນອຶດ ຕຸຂ້ອຍຈົນຍາກວ່າ. ເອີ ຜູ້ຊາຍຜູ້ໜຶ່ງຫັ້ນເອົາເມຍສາມຄົນ. ນັ້ນ ເອົາເມຍສາມຄົນພຸ້ນ. ໂອ້ຍ ວ່າເສຍດາຍເດ້ວ່າມັນຢູ່ໃນໂທລະສັບ ຄັນຢູ່ໃນປາກເປົ່ານີ້ຊິເວົ້າໃສ່ກັນ. ບ້ານຕຸຂ້ອຍກໍຈັກໜ້ອຍຊິເປັນວ່າຊັ້ນແຫຼະ ມັນມີແຕ່ຜູ້ຍິງຫຼາຍກວ່າ ຈັກໜ້ອຍລະຊິເອົາຜູ້ຊາຍຜູ້ໜຶ່ງ ຜູ້ຍິງສາມຄົນ ຊິເວົ້າວ່າຊີ້ຢູ່. ເອີ ຊິຍາດກັນອີກແມ່ນບໍ່? ຊິຍາດກັນ ມັນຫຼາຍໂພດຜູ້ຍິງນະ ຜູ້ຊາຍພັດບໍ່ມີວ່າ ຜູ້ຊາຍມັນອຶດແຫຼະເນາະ. ຜູ້ຍິງຫຼາຍກວ່າແຫຼະ. ບ້ານຕາລຸງກໍບໍ່ມີຜູ້ຊາຍ. ມາຫໍ່ເຂົ້າຕົ້ມແຕ່ເຊົ້າມື້ນີ້ພີ່ນ້ອງ ຮີດຄອງປະເພນີບ້ານນອກຄອກນາເຮົາ ກະແບບນີ້ແຫຼະທຸກຄົນ ກະໄດ້ມີຄວາມສາມັກຄີກັນ ບັນດາພີ່ໆນ້ອງໆ ໄດ້ມາຫໍ່ເຂົ້າຕົ້ມເຂົ້າໜົມແຕ່ເຊົ້າຕອນນີ້ ເພື່ອວ່າກະກຽມມື້ອື່ນເພິ່ນຊິໄດ້ຈັດງານຜູກຄໍຕໍ່ແຂນ. ຈະເປັນຊົນເຜົ່າບຣູເດີທຸກຄົນເດີ. ຊົນເຜົ່າບຣູ ຊົນເຜົ່າບຣູ ມາຫໍ່ເຂົ້າຕົ້ມ. ຊົນເຜົ່າບຣູແຖວຊຳເໜືອ ຊົນເຜົ່າອັນນັ້ນ. ໂອ້ ເຈ້ໃຫຍ່ເພິ່ນຫາກໍມາເນາະ. ໄປຊື້ເຄື່ອງບໍ່? ໄປຊື້ຕະຫຼາດໝາກໂມນຳເຂົາ. ໂອ້ ຊ່ວງນີ້ໝາກໂມຫຼາຍ. ໂອ້ຍ ບໍ່ຫຼາຍໄດ໋ ມີ. ບໍ່ມີບໍ່? ຊ່ວງນີ້ຍັງເບິດແລ້ວບໍ່? ລົດດຽວແລ້ວກໍປັນຄົນລະເຄິ່ງ. ບໍ່ໄດ້ເບິດເດີ ບ້ານຄຸນປອນນະ ຊວນໄປສັກສັງນີ້ດາວ ຊວນໄປສັກ ກໍທຳຫຼາຍເປັນໂລດ. ເຂົາເວົ້າວ່າເຂົາຂາຍຍົກເປັນສວນໂລດ ສວນນີ້ 20 ລ້ານ. ຫໍ່ເຂົ້າຕົ້ມກໍໄດ້ຫຼາຍເຕີບເລີຍພີ່ນ້ອງ ເບິ່ງດູນີ້. ໂອ້ ໂຫ ຕົວນີ້ລຽບໃຫ້ກະລະອ່ອນກະຊ່ຳກະເຕາະ. ງາມເນາະ ເຈົ້າຫໍ່ເຂົ້າຕົ້ມເນາະ. ໂອ້ ງາມຄືຄົນ ງາມຄືເຈົ້າຂອງ. ເອົາເບິ່ງດູນີ້ ໄດ້ຫຼາຍເຕີບແລ້ວທຸກຄົນ. ແມ່ໃຫຍ່ແຮງ ເຂົ້າຕົ້ມ ງາມ. ໂອ້ ເຮັດສວນໃຫ້. ໃກ້ຊິແລ້ວແລ້ວທຸກຄົນ ຈັກໜ້ອຍເຮົາກະກະກຽມເຄື່ອງຢູ່ຂອງກິນມາຍໍເພິ່ນແຫຼະ. ຈັດງານແບບນ້ອຍໆ ແບບເລັກໆ ບໍ່ໄດ້ຫຼູບໍ່ໄດ້ຫຼາ ບໍ່ໄດ້ຫຼູບໍ່ໄດ້ຫຼາທຸກຄົນ. ເຮັດແບບລຽບໆ ງ່າຍໆ ເຮັດແບບງຽບໆ ເປີດຕູ້ຂຶ້ນແລ້ວກໍຟ້ອນ. ຕູ້ນັ້ນແຫຼະ ເຂົາບໍ່ໃຫ້ເປີດ. ມາຫຍັງອັນນີ້ ເສືອບໍ່ນີ້ ຫຼືຫຍັງນີ້ຫາ? ເບິ່ງດູພີ່ນ້ອງ ເຄື່ອງດື່ມ ເຄື່ອງດື່ມ ມາຍໍແຂກຍໍຄົນ. ຕອນນີ້ກໍມາຣີວິວອີກເທື່ອທີສອງທຸກຄົນ. ເພິ່ນຕົ້ມສຸກແລ້ວ ເພິ່ນຕົ້ມສຸກແລ້ວນີ້ ຕົ້ມສຸກແລ້ວ. ຕອນນີ້ກໍໄດ້ຊອຍແລ້ວ ກ້ອນເລືອດ. ຮະ ລາບ ຊິລາບ ລາບເປັດ ເປັດ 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 ຊິລາບເປັດທຸກຄົນ. ມາເດີພີ່ນ້ອງເດີ ກິນລາບເປັດເດີ. ແມ່ຄົວໄດ້ເອີ້ນ ແມ່ຄົວເພິ່ນເອີ້ນນີ້ ເພິ່ນເຮັດແຊບໆ ແມ່ຄົວນີ້ກໍດີ. ໃນບ້ານນີ້ກໍມີເພິ່ນນີ້ແຫຼະເຮັດແຊບກວ່າໝູ່. ຕິດໃຈ ລາບເປັດທຸກຄົນ ກຳລັງ ກຳລັງ ກຳລັງ. ກຳລັງຕຳໝາກພິກໝາກພາຍຕອນນີ້ຫາ ຕອນນີ້ປີ້ງຫົວເປັດທຸກຄົນ. ຫຼັງຈາກໄດ້ຫໍ່ເຂົ້າຕົ້ມແລ້ວ ຕອນນີ້ກະມາກິນເຂົ້າ ກິນກາບ ກິນປາທຸກຄົນ ກິນເຂົ້າກິນນ້ຳ. ຕອນນີ້ກະກຳລັງກະກຽມກິນເຂົ້າທຸກຄົນ ຍໍເຂົ້າ. ກິນແລ້ວໄໝ ກິນແລ້ວໄໝ? ນີ້ເດີ ຕິບເຂົ້າ ເອົາເດີ ຕິບເຂົ້າເດີ. ກຳລັງກິນເຂົ້າທຸກຄົນ ກຳລັງກິນເຂົ້າຕອນນີ້ຫາ. ໄດ້ຍໍເຂົ້າປຸ້ນກ່ອນທຸກຄົນ. ຫຼັງຈາກກິນເຂົ້າປຸ້ນ ບັດນີ້ກໍມາກິນເຂົ້າ. ກຳລັງ ກຳລັງ ກຳລັງກິນເຂົ້າຕອນນີ້ຫາ. ຕອນນີ້ມາຍໍເຂົ້າຍໍນ້ຳທຸກຄົນ. ຕອນນີ້ທັງເຖົ້າທັງແກ່ ທັງພໍ່ທັງແມ່ ຕອນນີ້ໄດ້ຍໍເຂົ້າຍໍນ້ຳ. ຫຼັງຈາກຫໍ່ເຂົ້າຕົ້ມເຂົ້າໜົມ ເພິ່ນກໍມາອືບໜ້າຜ່າຂ້າງວຽກງານມື້ນີ້ ມາຮີດຄອງທຸກຄົນ ປະເພນີ. ວ່າເນຍ ຫຼັງຈາກມາຖ່າຍຄລິບໃຫ້ພີ່ໃຫ້ນ້ອງເຮົາເບິ່ງ ມື້ນີ້ກະຊິຂໍໂຈະສ່ຳນີ້ກ່ອນທຸກຄົນ. ຄລິບທີ່ມາຮອດນີ້ກະຊິໄດ້ໂຈະສ່ຳນີ້ກ່ອນ. ຖ້າຊົມຄລິບຕໍ່ໄປທຸກຄົນ ຖ້າເບິ່ງມື້ອື່ນເຊົ້າວ່າເພິ່ນເຮັດແນວໃດທຸກຄົນ. ສ່ວນວ່າມື້ນີ້ກະຊິໄດ້ໂຈະສ່ຳນີ້ກ່ອນທຸກຄົນ. ຕອນນີ້ກໍດີ ຂໍກາບຄຳວ່າສະບາຍດີ.